ຂົ້າໃຈຜິດກັນບໍ່ ຫຼືວ່າເປັນແບບໃດເອື້ອຍ ເລື່ອງລາວນະ ແບບຜິດກັນແທ້ບໍ່ກັບຜົວ? ເຄີຍມັນແນວນັ້ນ ຄັນມັນຫິວເຂົ້າແລ້ວມັນຢາກຮ້າຍ ຄືມັນແບບນີ້ແຫຼະ ຜົວຕະຫຼອດ. ຈາກຜົວນັ້ນລາວຫິວເຂົ້າ. ໂດຍ. ຫິວເຂົ້າແລ້ວກໍເລີຍລົງຮ້າຍໃສ່ເມຍ. ໂດຍ. ເປັນແບບນີ້ແຕ່ໃດມາ. ໂດຍ. ໂອ້ ມັນກໍບໍ່ໄຫວແລ້ວນີ້ພີ່ນ້ອງເນາະ ບາງເທື່ອ ມັນຢາກນອນເອງ. ອໍ ເຈົ້າຢາກນອນເອງ. ໂດຍ. ກໍເພື່ອກັນໄວ້ເນາະ. ໂດຍ. ແຕ່ມັນບໍ່ໄດ້ຕີດອກ ແຕ່ຢ້ານຊື່ໆ ເອົາແຕ່ຕາເວັດ ເອົາລາວພໍຫ່າງ ສອງເມຍ. ຕອນແລກໆເລີຍນະ? ໂດຍ. ອໍ ເຈົ້າເອົາລາວ ຂ້ອຍຜູ້ສາວ. ພໍ່ນ້ອງໃຈດີນີ້ເປັນພໍ່ຮ້າງບໍ່? ໂດຍ. ເຈົ້າເອົານະ? ໂດຍ ສອງເມຍແລ້ວ. ປ້າ ກ່ອນຊິມາພໍ່ເຈົ້ານີ້ສອງເມຍແລ້ວ? ໂດຍ. ອ້າວ ເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົາເນາະ ທີ່ຕິດຕາມເຂດຂອງທາງນ້ອງໃຈດີເນາະ ຫຼືວ່າທາງສາມສາວ ທາງນ້ອງລ້ຽງ ແລ້ວກະທາງນ້ອງແຕງຈິງເນາະ ແຕ່ວ່າຫຼັກໆເລີຍກະເຫດຫຼັກປັດໄຈກະແມ່ນເຂດຂອງທາງນ້ອງໃຈດີເນາະ. ເມື່ອວານນີ້ກະເກີດເຫດການ ຈັກແນວໃດແຫຼະພີ່ນ້ອງເນາະ ເລື່ອງບໍ່ດີບໍ່ງາມບໍ ຫຼືວ່າເຂົ້າໃຈຜິດກັນ ອັນນີ້ກະມາພູດມາຄຸຍມາຖາມນຳກັນເນາະພີ່ນ້ອງເນາະ. ສຳລັບທາງເຂດນ້ອງໃຈດີເນາະ ແຕ່ວ່າຈະຖາມທາງຜູ້ເປັນແມ່ດີກວ່າເນາະພີ່ນ້ອງເນາະ. ເມື່ອວານນີ້ກະໄດ້ຊື້ຖ້ວຍບ່ວງພີ່ນ້ອງເອີຍ ມາໃຫ້ຢູ່ເນາະ ແລ້ວກະເກີດເລື່ອງລາວ ຈັກເປັນແນວໃດພີ່ນ້ອງເນາະ ດຽວຖາມພູດຄຸຍນຳກັນ. ເຂົ້າໃຈຜິດກັນບໍ່ ຫຼືວ່າຮ້າຍກັນແທ້ເນາະພີ່ນ້ອງເນາະ ສຳລັບທາງຄອບຄົວ ທາງພໍ່ກັບແມ່ຂອງທາງນ້ອງໃຈດີນີ້ແຫຼະພີ່ນ້ອງເນາະ. ເອົາ ດຽວໄປຖາມໄປພູດໄປຄຸຍນຳກັນເນາະ ເພາະວ່າທາງພີ່ນ້ອງ FC ເຮົາກະທັກຖາມເຂົ້າມາກະຫຼາຍ ບາງພີ່ນ້ອງ FC ກະວ່າບໍ່ຢາກໃຫ້ເຂົ້າມາແລ້ວພີ່ນ້ອງເອີຍ ເຂດນີ້ເນາະ ເພາະວ່າເບິ່ງແລ້ວນີ້ ຄວາມປອດໄພກະອັນຕະລາຍນະພີ່ນ້ອງເນາະ. ແລ້ວກະໜຶ່ງມາກະນີ້ແຫຼະພີ່ນ້ອງ ຢາກໃຫ້ຖາມພູດຄຸຍນຳກັນເນາະ ກະຈັກຊິແນວໃດພີ່ນ້ອງ ມີແຕ່ວ່າເຮົາມາຖາມຕົວຈິງກັບທາງຜູ້ເປັນແມ່ຂອງທາງນ້ອງໃຈດີນຳກັນເນາະ ມື້ນີ້ກະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງ ມາພູດມາຄຸຍຖາມເລື່ອງລາວນຳກັນ ສຳລັບທາງເຂດແມ່ນ້ອງດີໃຈເນາະພີ່ນ້ອງເນາະ. ກະໄດ້ຍິນວ່າທີມງານວ່າຊິພູດຄຸຍ ແລ້ວກະຊິສ້ອມແຊມເປັນຝາກະຈາດ ຕໍ່ເຕີມເຮືອນຊານເລັກໆນ້ອຍໆນີ້ແຫຼະພີ່ນ້ອງເນາະ. ແລ້ວກະເກີດເຫດການກ່ຽວກັບທາງຄອບຄົວເນາະ. ເອົາ ດຽວໄປພູດໄປຄຸຍໄປເບິ່ງຕົວຈິງນຳກັນເນາະ ເພາະວ່າມື້ວານນີ້ບໍ່ຊຽງກໍອອກໄປກ່ອນແຫຼະ ພໍດີທີມງານຢູ່ລະ ຢູ່ໃນພີ່ນ້ອງເອີຍ ຢູ່ໃນຊ່ອງນັ້ນແຫຼະເນາະ ຄັນຊິເວົ້າກະ ໜ້າຈະຢູ່ຢູ່ດອກພີ່ນ້ອງເນາະ ເອົາໄປເບິ່ງນຳກັນ. ພີ່ນ້ອງເອີຍເນາະ ຄືງຽບເຫງົາແທ້ເດ້ນີ້ເນາະ ເປັນຈັ່ງໃດອັນນີ້? ອັນນີ້ກະເວົ້າເລື່ອງ ຖ້າຢູ່ນຳກັນນີ້ ມັນຢູ່ນຳກັນບໍ່ໄດ້ກະແຍກຍ້າຍແຫຼະພີ່ນ້ອງເນາະ. ຢູ່ນຳກັນກະມີແຕ່ເປັນທຸກເປັນໂສກ ບໍ່ມີຄວາມສຸກເນາະ. ຖ້າຍົກຕົວຢ່າງກະຄືນີ້ແຫຼະພີ່ນ້ອງ ເປີດພາບມານີ້ ງຽບເຫງົາເນາະ. ອັນນີ້ກະຫຼາຍຄູ່ຫຼາຍຄົນພີ່ນ້ອງວ່າ ໂອ້ຍ ເສົາຫຼັກເສົາເຮືອນເສົາຊານເປັນຈັ່ງໃດ ຄືບໍ່ເຮັດບັນດອກບັນໄດທາງຂຶ້ນໄປແດ່ວ່າຊັ້ນ. ອັນນີ້ຈັກຈັ່ງໃດແຫຼະພີ່ນ້ອງ ດຽວຖາມພູດຄຸຍນຳກັນອີກ ເລີ່ມໃໝ່ອີກນຳກັນອີກເນາະ. ເລື່ອງລາວມັນອາດແບບຊັບຊ້ອນແດ່ຈັກໜ້ອຍນະພີ່ນ້ອງເນາະ. ອັນທາງແມ່ນ້ອງໃຈດີຢູ່ເທິງນີ້ແຫຼະພີ່ນ້ອງ. ເຮົາກໍນັ່ງ ໂອ້ຍເນາະ ເປັນຈັ່ງໃດເອື້ອຍ? ໂດຍ ເອົ້າ ສະບາຍດີ. ໂດຍ ໂດຍ ເນາະ ອັນຫຍັບມາພີ້ກ່ອນກໍໄດ້ຈ້ະ ລະວັງຕົກນີ້ເດ້ເນາະ. ຄືງຽບເຫງົາແທ້ມື້ນີ້ ໄປຈັ່ງໃດມື້ນີ້? ຄືບໍ່ຄຶກບໍ່ຄື້ນແທ້ ຄືໂສກຄືເສົ້າແທ້. ຮະ? ໂດຍ ເອົາ ເຮົາອັນສຽບອັນນີ້ໄມເຮົາແດ່ນີ້ ສຽບໃສ່ຄໍເສື້ອເຈົ້າຫັ້ນ ເບິ່ງເດີ ກົດເດີ. ໃຊ່ລູກຊາຍຜູ້ໜຶ່ງໄດ້ໄປໃສຊະ? ມັນຢູ່ຕາລາງ. ດິນຢູ່ຕາລາງນີ້ບໍ່? ຄືວ່າມື້ວານນີ້ໄດ້ເອົາຖ້ວຍບ່ວງຫັ້ນແຫຼະມາມອບໃຫ້ທາງນ້ອງໃຈດີວ່າ ແລ້ວກໍກັບເມືອລະບັດ ຄືວ່າພົບເຈີເຫດການນີ້ ເຂົ້າໃຈຜິດກັນບໍ່ ຫຼືວ່າເປັນແບບໃດເອື້ອຍ ເລື່ອງລາວນະ ແບບຜິດກັນແທ້ບໍ່ກັບຜົວ? ເຄີຍມັນແນວນັ້ນ ຄັນມັນຫິວເຂົ້າແລ້ວມັນຢາກຮ້າຍ ຄືມັນແບບນີ້ແຫຼະ ຜົວຕະຫຼອດ ບໍ່ແມ່ນເທື່ອດຽວນີ້. ລາວ ຄືວ່າລາວຖາງຫຍ້າຢູ່ນີ້ຊັ້ນບໍ່? ໂດຍ. ຖາງຢູ່ນີ້ແຫຼະ ອັນ ຫິວເຂົ້າ. ໂດຍ. ຖາງຫຍ້າຫິວເຂົ້າແລ້ວມາຮ້າຍເຈົ້າ. ໂດຍ. ບໍ່ວ່າຕິ ຄືລາວແບບນີ້ແຫຼະ ຢູ່ນຳກັນ ປີໜຶ່ງແບບນີ້ຕະຫຼອດ. ຄັນຫິວເຂົ້າມານີ້ແມ່ນຮ້າຍເຈົ້າເລີຍ? ໂດຍ. ແຕ່ມັນບໍ່ໄດ້ຄຽດດອກນ້ອງ ຄືລາວແບບນີ້. ເອົ້າ ຄືວ່າຈັບພ້າຈັບມີດ ຄືໄລ່ມາ ຄືວ່າຊິຟັນອີ່ຫຍັງເຈົ້າ ເຈົ້າເວົ້ານີ້ໄດ້ຊະມື້ວານນີ້ ເປັນຕາຢ້ານແທ້. ບໍ່ ເຂົ້າໃຈ ເຂົ້າໃຈຜິດບໍ່? ໂດຍ. ມັນຮ້າຍ ຈະຄ່ອຍຮ້າຍ. ຄ້າຍໆວ່າເຈົ້າກໍແບບ ໂດຍ ແຕ່ວ່າຜົວຮ້າຍສຽງດັງຈັ່ງຊີ້ນະ ເຈົ້າຢ້ານເລີຍໄຫ້. ໂດຍ. ປະມານນີ້ບໍ່? ໂດຍ. ໂອ້ ເລື່ອງນ້ອງຊ່ວຍໃຈດີບໍ່ມີບັນຫາຫຍັງດອກ ມັນກໍໃຈດີຄືກັນ. ບໍ່ເປັນເລື່ອງເປັນລາວ. ໂດຍ ສະຫຼຸບແລ້ວນີ້ ເລື່ອງລາວອັນທີ່ວ່າທັງເຈົ້າກັບຜົວນີ້ ເຂົ້າໃຈຜິດກັນຊື່ໆບໍ່ ຫຼືວ່າ? ໂດຍ ເຂົ້າໃຈຜິດຊື່ໆ. ຂໍນຳຜິດນຳນ້ອງແຫຼະວານນີ້. ບັດຜົວຮ້າຍແລ້ວໄຫ້ ເວົ້າຕົວນີ້. ຂໍຜິດນຳນ້ອງແຫຼະວານນີ້. ໂດຍ ຂໍໂທດເນາະ ຄັນຊິເວົ້າກະ ລາວຂໍໂທດພີ່ນ້ອງ ຂໍໂທດພີ່ນ້ອງ FC ທີ່ເຫັນພາບແນວບໍ່ດີບໍ່ງາມ. ໂດຍ. ຄືເກີດຈາກຜົວນັ້ນລາວຫິວເຂົ້າ. ໂດຍ. ຫິວເຂົ້າແລ້ວກໍເລີຍລົງຮ້າຍໃສ່ເມຍ. ໂດຍ. ເປັນແບບນີ້ແຕ່ໃດມາ. ໂດຍ. ໂອ້ ມັນກໍບໍ່ໄຫວແລ້ວນີ້ພີ່ນ້ອງເນາະ ບາງເທື່ອມັນຄືຊິບໍ່ມີອີກບໍ່ສະບັດ ກໍຊິບໍ່ຢ້ານບໍ່ ບັດຫິວເຂົ້າມາ ບັດຫິວເຂົ້າ ຈັບຕິບເຂົ້າມາ ຫ້ວຍ ບໍ່ແຮງເລີຍ ຈັບອີໂຕ້ມາ. ແບບນ້ອງຢູ່ນີ້ຄືແບບວ່າຊິຮ້າຍນ້ອງນັ້ນ ຄືລາວແບບນີ້. ໂດຍ ແຕ່ວ່ານີ້ຄືໄດ້ຍິນວ່າທາງບ່າວບຸນເວົ້າວ່າ ອັນ ລາວມານອນຢູ່ນີ້ຊື່ໆບໍ່ຕອນນີ້ນະ? ໂດຍ ນອນ ແບບໃດອັນນີ້ນະ ເອື້ອຍເລົ່າໃຫ້ຟັງ. ບັດເຮືອນມັນຢູ່ບ້ານ ບັດນີ້ເຮືອນເຈດີ ເຈດີແມ່ເຖົ້າລ້ຽງ. ເຈດີບໍ່ໄດ້ເອີ້ນພໍ່ຊ້ຳ ແຕ່ມັນບໍ່ໄດ້ລ້ຽງແມ່ເຖົ້າພໍ່ເຖົ້າ ນີ້ຂຶ້ນກັບແມ່ເຖົ້າພໍ່ເຖົ້າ. ມັນນອນຊື່ ມັນນອນຢູ່ງານ ບໍ່ມີໝ່ອງນອນຢູ່ນີ້. ແຕ່ວ່າລາວກໍຄືໄດ້ຍິນວ່າລາວຊິເມືອຢູ່ບ້ານພຸ້ນບໍ່? ໂດຍ. ມື້ໃດລາວຊິເມືອຊັ້ນ? ເວົ້າກັນກ່ອນ. ອັນນີ້ຍັງຊິຄຸຍກັນຢູ່ບໍ່ນີ້ນະ? ໂດຍ. ຄຸຍກັນແບບວ່າ ບາງເທື່ອຕອນແລງຂ້ອຍເມືອນຳ ມັນເມືອກ່ອນ. ຕອນນີ້ນະລາວເມືອບ້ານລາວແລ້ວບໍ່? ໂດຍ. ບ້ານໃດນະ? ບ້ານຫ້ວຍຮອກ. ບ້ານຫ້ວຍຮອກ. ໂດຍ. ອໍ ບັດນີ້ເຈົ້າຊິເມືອນຳລາວມາຄຸຍກັນຢູ່ພີ້? ບໍ່ ຢູ່ເຮືອນອ້າຍນ້ອງມັນແຫຼະ. ມາຄຸຍກັນຢູ່ພຸ້ນຊັ້ນບໍ່? ໂດຍ. ຄຸຍກັນນີ້ຊິຄຸຍເລື່ອງລາວແບບໃດເອື້ອຍນີ້ນະ? ເອື້ອຍຄຸຍແບບມັນຫິວເຂົ້າແລ້ວມັນຢາກຮ້າຍແນວນັ້ນຕະຫຼອດ. ຄັນຊິເວົ້າກໍໃຫ້ຜູ້ໃຫຍ່ອົບຮົມສັ່ງສອນແບບຊີ້ບໍ່? ໂດຍ ໃຫ້ຜູ້ໃຫຍ່ສັ່ງສອນອ້າຍນ້ອງມັນ. ເລື່ອງນ້ອງຊ່ວຍນີ້ບໍ່ມີບັນຫາດອກ ມັນກໍໃຈດີຄືກັນ. ເພາະມັນກໍບໍ່ຕິເອື້ອຍ ເພາະວ່າໜຶ່ງມານີ້ ຖ້າຄອບຄົວບໍ່ໂອເຄ ບໍ່ສາມັກຄີກັນ ບໍ່ຂະຫຍັນ ແລ້ວກະແບບບໍ່ໃຫ້ເຂົາເຄົາລົບນີ້ ຜູ້ເບິ່ງຜູ້ແຍງ ຜູ້ເພິ່ນມາຊ່ອຍນີ້ ເພິ່ນກໍຢາກບໍ່ໂອເຄນຳໃດຫັ້ນນະ. ແຕ່ວ່າມື້ວານນີ້ນະ ອັນເລື່ອງບໍ່ໄດ້ແມ່ນວ່າອັນນີ້ເນາະ. ໂດຍ. ບເອື້ອຍນີ້ບໍ່ຮູ້ຄວາມລາວແດ່ ບໍ່ເຂົ້າໃຈແດ່ ບໍ່ເຂົ້າໃຈຄຳລາວແດ່ເນາະ. ໂດຍ ເວົ້າກໍບໍ່ໝົດລະ. ກໍຄືວ່າເຫັນແລ່ນໄຫ້ມາວ່າຊັ້ນ. ເອົ້າ ເປັນຫຍັງອີກນີ້ວະ? ຜົວຮ້າຍ ໃຫ້ເຂົ້າໃຈຜິດ. ໂອ້ ແຊມບັດຮ້າຍແລ້ວ ລາວຢູ່ໝ່ອງໃດນະ? ຮ້າຍນະ ລາວຢູ່ໝ່ອງນີ້. ຮ້າຍ ນັ່ງຢູ່ໝ່ອງຜິງໄຟຕາລ່າງນີ້ບໍ່? ໂດຍ. ແລ້ວມື້ນີ້ນະ ເຈົ້າຍ່າງໄປໄຫ້ຢູ່ໃສນະ? ຍ່າງໄຫ້ ໄຫ້ຢູ່ໜ້າທາງຫັ້ນເນາະ. ໂດຍ. ແຕ່ວ່າລາວບໍ່ໄດ້ລົງໄມ້ລົງມືບໍ່? ບໍ່. ມີແຕ່ຮ້າຍຊື່ໆເນາະ. ໂດຍ. ຄືລາວແບບນີ້ ຢູ່ບ້ານກໍຄືກັນ. ບໍ່ແມ່ນເທື່ອດຽວນີ້ ແບບດຽວກັນເນາະ. ໂດຍ. ມັນເວົ້າລູກໄດ້ກໍກວ່າພໍ່ໄດ້. ແບບໃດເກາະ? ລູກໄດ້ກໍສ່ຳພໍ່ໄດ້. ອໍ ດີໃຈຄືກັນ. ລູກໄດ້ກໍສ່ຳພໍ່ໄດ້ເນາະ. ໂດຍ. ເອົາ ກໍບໍ່ຕິແລ້ວເນາະ. ໂດຍ. ເພາະວ່າເພິ່ນກໍລູກເຕົ້າຫັ້ນແຫຼະເນາະ ຜູ້ເພິ່ນເບິ່ງເພິ່ນແຍງ ກໍຈະເວົ້າກັບຜູ້ທີ່ເພິ່ນຢາກຊ່ອຍ ກໍຄືຜູ້ໃຫຍ່ທີ່ເພິ່ນຊື້ລົດຖີບໃຫ້ເນາະ. ໂດຍ. ຜູ້ໃຫຍ່ເພິ່ນຊື້ລົດຖີບໃຫ້ ເອົາເຂົ້າສານເອົາໃຫ້ ແລ້ວກໍເປັນທາງທີມງານ ເອົາເຂົ້າເອົາແນວຢູ່ແນວກິນໃຫ້ ກໍໃຫ້ ກໍເພາະວ່າກໍມາເຫັນຈັ່ງຊີ້ແຫຼະນີ້ ໜຶ່ງມາປັດໄຈກໍແມ່ນໝ່ອງທີ່ຊົນທີ່ເຊົາຊຸມເຈົ້າຢູ່ເນາະ. ໂດຍ. ມັນເຮືອນຊານລານແປ້ນຈັ່ງຊີ້ແຫຼະນີ້ ມັນຜຸມັນພັງມັນຈັ່ງຊີ້ ກໍເລີຍຫາແນວທາງຊ່ອຍກັນຫັ້ນນະ. ໂດຍ. ພໍໃຫ້ຊີວິດນີ້ດີຂຶ້ນແດ່ຈັກໜ້ອຍ ແລ້ວກໍຢາກໃຫ້ທາງນ້ອງໃຈດີກໍແຫຼະເນາະ ລາວກໍເປັນຄົນເວົ້າອ່ອນໂຍນດີ ແລ້ວກໍເປັນຄົນຂະຫຍັນ. ໂດຍ. ຊ່ອຍພໍ່ຊ່ອຍແມ່. ກັບຜົວກໍບໍ່ມີບັນຫາຫຍັງດອກ ແຕ່ໃຫ້ເອື້ອຍອ້າຍນ້ອງມັນສັ່ງສອນເຫັນເມືອ ມັນກໍດີໃຈຄືກັນ ເຊົ້ານີ້ ວານນີ້ກໍມັນໃຈຮ້ອນ. ໂດຍ. ມັນເຂົ້າໃຈຜິດຄືກັນ ເອື້ອຍກໍເຂົ້າໃຈຜິດ. ເຊົ້ານີ້ກໍມັນດີຄືກັນ. ອັນຜົວເຈົ້າລະ ລາວເມືອມື້ເຊົ້ານີ້ບໍ່? ໂດຍ. ລາວມື້ຄືນນີ້ລາວນອນຢູ່ນີ້ຢູ່ປົກກະຕິເນາະ? ນອນຄືກັນຢູ່ເຮືອນນ້າສາວ. ຜົວເຈົ້ານະ? ໂດຍ ນອນຢູ່ນີ້ບໍ່ມີໄຟ. ເອົ້າ ມືດ ໂຄມອັນໜຶ່ງ. ມື້ຄືນນີ້ເຈົ້ານອນຢູ່ນີ້ບໍ່? ນອນຢູ່ເຮືອນນ້າສາວ. ນອນຢູ່ເຮືອນນ້າສາວ. ໂດຍ. ອັນຜົວເຈົ້າເດ້ຊະ? ນອນຢູ່ພຸ້ນຄືກັນ. ເອົ້າ ມື້ນີ້ເຮືອນນີ້ບໍ່ໄດ້ມີໃຜນອນບໍ່? ຂ້ອຍນອນຢູ່ພຸ້ນ ຊຸມມັນກໍນຳຄືກັນ. ຄ້າຍໆວ່ານ້າສາວນະບໍ່ໃຫ້ເຈົ້ານອນຢູ່ນີ້ຊັ້ນບໍ່? ບໍ່ ໃຈຂ້ອຍຄິດວ່າມັນໃຈຮ້ອນ ກໍຂ້ອຍນອນຢູ່ເຮືອນນ້າສາວກ່ອນ. ອັນນັ້ນແຫຼະ ຢ້ານໃຈຂ້ອຍຊື່ໆ ຢ້ານມັນຕີ ແຕ່ມັນບໍ່ໄດ້ຕີດອກ. ໂດຍ. ອັນນັ້ນແຫຼະ ຄືເຮົາຖາມວ່າ ໂດຍ ຄືທາງອັນນ້າສາວນັ້ນ ລາວຢ້ານຜົວເຈົ້ານັ້ນຕີເຈົ້າ ເລີຍໃຫ້ເຈົ້າເມືອນອນຢູ່ພຸ້ນແມ່ນບໍ່? ບໍ່ ຂ້ອຍຢາກນອນເອງ. ອໍ ເຈົ້າຢາກນອນເອງ. ໂດຍ. ກໍເພື່ອກັນໄວ້ເນາະ. ໂດຍ. ແຕ່ມັນບໍ່ໄດ້ຕີດອກ ແຕ່ຢ້ານຊື່ໆ. ມັນບໍ່ເຄີຍຕີດອກ. ໂອ້ ມັນມີຫຍັງແນ່ນອນເດ້ ຈຶ່ງເທື່ອລາວຢາກຮ້າຍມາເນາະ ຫິວເຂົ້າມາ. ໂດຍ. ໂອ້ ກິນເຂົ້າຫຼາຍໆ ບາດນີ້ເນາະ. ໂດຍ. ມັນບໍ່ໄດ້ຜິດກັນ. ໂດຍ. ໂອ້ຍ ພີ່ນ້ອງ ອັນນີ້ເຮັດຫຼັກປັດໄຈກໍມີຫຼາຍເຄສຢູ່ເດ້ ທີ່ເຮົາເວົ້າເລື່ອງກັບເຂົ້າກັບນ້ຳນີ້ກະ ເຂົ້ານ້ຳຊ້ຳປາບໍ່ພໍຢູ່ພໍກິນ ກໍປະຖິ້ມກັນ ອັນນັ້ນກະ ໂດຍ ອັນນີ້ກໍຄືກັນອີກ ຕອນແລກໆກະ ມາມື້ນີ້ກໍວ່າຫິວເຂົ້າ ແລ້ວກໍຜິດກັນກັບເມຍ. ໂດຍ. ຮ້າຍເມຍ ແຕ່ວ່າພູດຄຸຍກະປົງລົງປົງໃຈເຂົ້າໃຈກັນແລ້ວເນາະ. ໂດຍ. ເຊົ້ານີ້ມັນກໍດີໃຈ ມັນກໍດີໃຈ ມັນບໍ່ໄດ້ຄຽດ ເຊົ້ານີ້ກິນເຂົ້ານຳກັນ. ຜິດກໍຜິດຕະຫຼອດ ຜົວເມຍ ຄືມັນແບບນີ້ແຫຼະ. ໂດຍ. ແຕ່ວ່າທາງນ້ອງໃຈດີນີ້ບໍ່ໄດ້ເອີ້ນພໍ່ເນາະ? ໂດຍ. ບໍ່ໄດ້ເຫັນແຕ່ນ້ອຍ ບໍ່ໄດ້ເຫັນພໍ່ກໍບໍ່ໄດ້ເອີ້ນນະພໍ່. ມັນຊິເວົ້າງ່າຍໆ ກໍແບບວ່າລາວນະບໍ່ໄດ້ລ້ຽງນ້ອງໃຈດີເນາະ ແຕ່ນ້ອຍ. ໂດຍ. ບັດນີ້ນະພໍ່ໃຫຍ່ແລ້ວກໍກັບມາຫາເຈົ້າແລ້ວ. ໂດຍ. ກໍບໍ່ຕິອີ່ຫຼ້າເພິ່ນ ລາວກໍເລີຍບໍ່ຢາກເອີ້ນພໍ່ເນາະ. ໂດຍ. ມັນຄ້າຍໆວ່າບໍ່ໄດ້ລ້ຽງດູແລເນາະ. ໂດຍ. ຊິເວົ້າກໍ ຜູ້ນ້ອຍນະເອີ້ນມັນພໍ່ ຜູ້ນ້ອຍ ບັດໃຈດີ. ອັນລູກຜູ້ນ້ອຍນັ້ນກໍລູກດຽວກັນກັບລາວບໍ່? ໂດຍ. ໂອ້ ມາ ອັນນີ້ກໍຂ້ອຍກໍເອົາຜົວໃໝ່. ອັນຜູ້ນ້ອຍໆ ອັນເຈົ້າອຸ້ມຫັ້ນໃດ໋? ໂດຍ. ລູກຜົວໃໝ່ບໍ່? ຄົນໃໝ່ບໍ່ຜູ້ນີ້ກະ? ໂດຍ. ອໍ ເອົາຜົວໃໝ່. ອັນລູກຜົວໃໝ່ຄົນນີ້ແຫຼະ ບັດນີ້ລາວໄປໃສຊະອັນນັ້ນນະ? ຢ່າກັນແລ້ວ. ອໍ ຢ່າປະກັນແລ້ວ. ໂດຍ. ອໍ ແລ້ວຜົວເກົ່າກັບຄືນ. ຢ່າປະກັນແລ້ວ ບັດນີ້ແຫຼະ ໄລຍະໜຶ່ງລະຜົວເກົ່າກັບຄືນມາອີກ. ໂດຍ. ຜົວທີ່ວ່າພໍ່ນ້ອງໃຈດີນີ້ແຫຼະເນາະ. ໂດຍ. ພໍ່ແທ້ແຫຼະ. ພໍ່ແທ້ໆເນາະ. ແຕ່ບໍ່ໄດ້ລ້ຽງແຕ່ນ້ອຍ ໃຈດີບໍ່ໄດ້ເອີ້ນພໍ່ແຫຼະ ໃຈດີບໍ່ເຫັນ. ໃຫຍ່ເປັນສາວນີ້ມັນເຫັນພໍ່ມັນ. ໂອ້ ສະແດງວ່າເອື້ອຍນີ້ມີຜົວແລ້ວນີ້ສອງຄົນອັນນີ້ເນາະ. ໂດຍ. ໄດ້ຜົວໄດ້ລູກກັບຄົນນ້ອຍນີ້ນັ້ນ ອັນຜູ້ຜົວບໍ່ປະ ຫຼືວ່າເຈົ້າປະຜູ້ນີ້ກະເອື້ອຍ? ພ້ອມປະກັນ. ພ້ອມປະກັນ. ໂດຍ. ຜິດກັນເລື່ອງແບບໃດຊະນີ້ນະ ຄືໄດ້ເລີກລາກັນອັນນີ້? ລືມແລ້ວ. ບໍ່ແມ່ນຜົວປະໜີເມືອເລີຍບໍ່ ຫຼືວ່າທາງເຈົ້າ? ຜົວ ແບບມັນ ເຂົາເອົາຜົວເມຍໃໝ່. ຜົວໃໝ່ເຈົ້າອັນໃດ? ໂດຍ. ເວົ້າໂລດແຫຼະ ຊິເປັນຫຍັງ ເວົ້າມາໂລດແຫຼະ. ຄືເວົ້າງ່າຍໆຊະນີ້ ລາວນະມີຜູ້ສາວ. ໂດຍ. ລາວມີຜູ້ສາວ ທັງທີ່ເຈົ້າ ລາວກໍມີລູກກັບເຈົ້າຢູ່. ໂດຍ. ແບບຊີ້ບໍ່? ໂດຍ. ອໍ. ເອື້ອຍກໍບໍ່ໄດ້ເຂົ້າໃຈຄວາມລາວແດ່. ບັດຟັງແລ້ວ ຟັງໄດ້ແຕ່ຕອບບໍ່ໄດ້. ຟັງໄດ້ ແຕ່ວ່າເຮົາເວົ້າສື່ສານໄປບໍ່ໄດ້ເນາະ. ໂດຍ. ກໍເລີຍຕິດຂັດຕົວນີ້ພີ່ນ້ອງ. ຄັນນ້ອງເວົ້າກໍເຂົ້າໃຈ. ສະແດງວ່ານີ້ຜົວໃໝ່ນີ້ປະເຈົ້ານີ້ແມ່ນບໍ່? ໂດຍ. ຫຼືວ່າເຈົ້າປະເຂົາ? ຈັກປີແລ້ວເອື້ອຍປະກັນເລີກລາກັນຜູ້ນີ້? ນີ້ປີໜຶ່ງແລ້ວ. ປີປາຍບໍ່? ກັບຜົວເກົ່າອີກ ຜົວເກົ່າມາຫາ. ລູກຊາຍເຈົ້າຜູ້ນ້ອຍນະຈັກປີຜູ້ນັ້ນ? 3 ປີ. 3 ປີ. ໂອ້ 3 ປີກໍສະແດງວ່າລາວຫາກະປະໄປນີ້ 3 ປີປາຍບໍ່? ໂດຍ. ອໍ ປະໄປ 3 ປີປາຍແລ້ວ ຜົວຜູ້ນີ້ນະກັບມາຢູ່ນຳເຈົ້າອີກ? 2 ປີປາຍ ແຕ່ເອົາຜົວເກົ່ານີ້ປີປາຍແລ້ວຢູ່ນຳມັນ. ອໍ ປານ 2 ປີ. ໂດຍ. ກັບຜູ້ນັ້ນເນາະ. ໂດຍ. ຜົວໃໝ່ບັດນີ້ 2 ປີ 2 ປີລ້ຽງຜູ້ດຽວ ຢ່າກັນແຕ່ 3 ເດືອນ. ລູກນີ້ 3 ເດືອນ ລ້ຽງຜູ້ດຽວ. ໂອ້ຍ ພີ່ນ້ອງເນາະ ເວົ້າໄປເວົ້າມາບໍ່ຍັງສັບສົນ. ເອົາງ່າຍໆເລີຍນີ້ ຄືຜົວໃໝ່ນັ້ນປະເຈົ້ານັ້ນ 3 ເດືອນ. ໂດຍ. ລູກນັ້ນ 3 ເດືອນເນາະ. ໂດຍ. ປະກັນບັດນີ້ເຈົ້ານັ້ນລ້ຽງປະມານໄດ້ລູກຜູ້ນີ້ 3 ປີແລ້ວ ຜົວ ໂດຍ. ພໍ່ນ້ອງໃຈດີນີ້ມາເອົາເຈົ້າບັດນີ້. ໂດຍ. ມາຫາຄືນ. ໂດຍ ກັບມາຫາຄືນເນາະ. ຄິດຮອດລູກ ຄິດຮອດເມຍ ກັບຄືນ. ໂດຍ ລາວກັບເມືອພຸ້ນ ລາວກໍບໍ່ໄດ້ມີເມຍມີຫຍັງບໍ່ພໍ່? ບໍ່ ເມຍລາວກໍປະແລ້ວ. ສະແດງວ່າລາວເລີກກັບເຈົ້າຕອນນັ້ນ ລາວໄປເອົາເມຍອີກ ໄດ້ເມຍອີກນີ້ເນາະ. ໂດຍ. ແລ້ວເມຍປະອີກ. ໂດຍ. ເມຍປະລາວຫັ້ນ. ຂ້ອຍເອົາລາວແຕ່ຕະເວັດ ເອົາລາວພໍ່ຫ້າງ ສອງເມຍ. ຕອນແລກໆເລີຍນະ. ໂດຍ. ອໍ ເຈົ້າເອົາລາວ ຂ້ອຍຜູ້ສາວ. ພໍ່ນ້ອງໃຈດີນີ້ເປັນພໍ່ຮ້າງບໍ່? ໂດຍ. ເຈົ້າເອົານະ. ໂດຍ ສອງເມຍແລ້ວ. ປ້າ ກ່ອນຊິມາພໍ່ເຈົ້ານີ້ສອງເມຍແລ້ວ. ໂດຍ. ເຈົ້ານີ້ເປັນຄົນທີສາມ. ທີສາມ ບັດປະຂ້ອຍອີກ ມາເອົາເມຍໃໝ່ເປັນທີສີ່ ເມຍມັນສີ່ຄົນ ຈະກັບຄືນເນາະເອື້ອຍ. ອຸ້ຍເນາະ ວ້າ ພີ່ນ້ອງ ຍິ່ງຖາມໄປຍິ່ງເດືອດອັນນີ້ເນາະ. ຂ້ອຍຜູ້ສາວ. ເຈົ້ານັ້ນເປັນຜູ້ສາວ. ໂດຍ. ແຕ່ວ່າລາວນັ້ນ ກ່ອນຊິມາຄົບ ສ້າງຄອບຄົວນຳເຈົ້ານັ້ນ ຄືລາວນັ້ນມີປະເມຍໄວ້ແລ້ວສອງຄົນເນາະ. ໂດຍ. ເອົາເມຍມາແລ້ວສອງຄົນພີ່ນ້ອງ. ເຈົ້ານັ້ນເປັນຄົນທີສາມ. ໂດຍ. ບັດນີ້ກັບມາຫາເຈົ້າ ປະເຈົ້າອີກແລ້ວ ໄປເອົາເມຍອີກ. ໂດຍ. ກັບມາເປັນເທົ່າກັບເປັນສີ່ຄົນບາດນີ້. ໂດຍ ສີ່. ບໍ່ ພີ່ນ້ອງເອີຍ ບໍ່ທຳມະດາ ຫຼາຍເມຍເນາະ. ໂອ້ ເມຍສີ່ຄົນ. ເອົາງ່າຍໆເລີຍ ບາດນີ້ເລື່ອງລາວນີ້ ເຈົ້າກັບພໍ່ນ້ອງໃຈດີນີ້ ຊິເອົາກັນຈັ່ງໃດຕໍ່ບາດນີ້ນະ? ຊິໄປຕໍ່ບໍ່ ຫຼືວ່າຊິຍຸຕິ ຫຼືວ່າຊິຍັງຮັກແພງກັນຄືເກົ່າ ຫຼືວ່າອົບຮົມສັ່ງສອນກ່ອນ? ເບິ່ງອ້າຍນ້ອງມັນສັ່ງສອນກ່ອນ. ຄັນຢ່າກໍບໍ່ເວົ້າ ເລີກກໍບໍ່ເວົ້າ ເວົ້າຫຼາຍກໍບໍ່ຮູ້ຄວາມລາວແດ່. ມີແຕ່ໃຫ້ທາງຜູ້ໃຫຍ່ທາງຝັ່ງນັ້ນສັ່ງສອນເນາະ. ໂດຍ. ໃຫ້ສັ່ງສອນວ່າ ໃຫ້ຢູ່ນຳກັນນີ້ ໃຫ້ສ້າງນັ້ນສ້າງນີ້ ບໍ່ໃຫ້ຜິດບໍ່ໃຫ້ຖຽງກັນເນາະ. ໂດຍ. ເພິ່ນກໍຊິອົບຮົມສັ່ງສອນ ເພິ່ນກໍຊິບອກສອນ. ບໍ່ມີເປັນຄອບເປັນຄວາມຫຍັງດອກ ແຕ່ໃຫ້ສັ່ງສອນຊື່ໆ. ໂດຍ ໂດຍ ໂດຍ. ເອົາ ສະຫຼຸບແລ້ວກໍເລື່ອງລາວນີ້ ໂດຍ ເຂົ້າໃຈຜິດກັນເນາະ ເພາະຫິວເຂົ້າ ພີ່ນ້ອງເອີຍ. ໂດຍ. ມີແຕ່ວ່າອັນນີ້ເນາະ. ໂດຍ. ອົບຮົມສັ່ງສອນກ່ອນ ລາວເມືອພຸ້ນແຫຼະເນາະ. ໂດຍ. ບັດນີ້ສັ່ງສອນແລ້ວ ເພາະລາວຈັ່ງຊິກັບມາ ຜົວເຈົ້າ. ມັນວ່າກັບ ຍັງຊິກັບມາຢູ່ນີ້ແຫຼະ ມັນວ່າເມືອກ່ອນເດີ ວ່າ. ມື້ນີ້ກັບເມືອບ້ານກ່ອນເນາະ. ໂດຍ. ລາວກໍບໍ່ໄດ້ຄຽດ ບໍ່ໄດ້ສ້າງຫຍັງດອກ. ເຊົ້ານີ້ກໍກິນເຂົ້ານຳກັນ ກິນເຂົ້າກິນນ້ຳນຳກັນຢູ່ເນາະ. ໂດຍ. ຮັກແພງກັນຢູ່ເນາະ. ໂດຍ. ໂດຍ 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 ເນາະ ພີ່ນ້ອງເອີຍ. ທາງອັນ ຊື່ແນວໃດເກາະເຈົ້ານະ? ບໍ່ຊຽງລືມລະ. ຄຳຫຼ້າ. ຊື່ຄຳຫຼ້າບໍ່? ໂດຍ. ຄຳຫຼ້າ ພີ່ນ້ອງ ກໍອາຍຸກໍຊິປະມານຮອດແລ້ວບໍ່ 30 ກວ່າແລ້ວ. ກວ່າບໍ່? ເຈົ້າເປັນເອື້ອຍຂອງທາງແມ່ນ້ອງແຕງຈິງບໍ່? ໂດຍ. ແມ່ແຕງຈິງລະເອົາຜົວກ່ອນ ເອື້ອຍລະເອົານຳຫຼັງ. ລູກລາວກໍເປັນເອື້ອຍ ແຕງຈິງເອື້ອຍ ເພາະວ່າລາວເອົາຜົວກ່ອນໃນເຈົ້າເດ້ເນາະ. ໂດຍ. ນ້ອງແຕງຈິງອາຍຸ 14 ປີເນາະ. ໂດຍ. ເຈົ້າ 12. ບາດນີ້ກໍຕິດຕາມທາງນີ້ບາດນີ້ເນາະ ອັນຄືໄດ້ຍິນວ່າທີມງານທາງບໍ່ຈັນວ່າຊິສ້ອມແຊມຜ້າກະຈາດໂຕນີ້ໃຫ້ຊັ້ນບໍ່? ໂດຍ. ບາດນີ້ທາງເຈົ້ານີ້ເຫັນດີນຳຢູ່ບໍ່ຊະ? ເຫັນດີ. ກໍມີແຕ່ຕິດຕາມເບິ່ງທາງເພິ່ນອີກເທື່ອໜຶ່ງເນາະ. ໂດຍ. ທາງບໍ່ຈັນເນາະ ວ່າເພິ່ນຊິຊີ້ແຈງແນວໃດຕໍ່ໂຕນີ້ກັນເນາະ. ໂດຍ. ອັນນີ້ມັນກໍຂຶ້ນຢູ່ກັບຜູ້ເບິ່ງຜູ້ແຍງຜູ້ຊົມຜູ້ເບິ່ງ ເອົາງ່າຍໆຊະ ຜູ້ທີ່ເບິ່ງເພິ່ນແຍງຫັ້ນແຫຼະເນາະ. ໂດຍ. ຖ້າເພິ່ນພິຈາລະນາແບບໃດກໍ ຖ້າວ່າເພິ່ນຊິຊື້ຕໍ່ເຕີມໃຫ້ ກໍແມ່ນຊື້ມາໃຫ້ ກໍນັ້ນກໍໃຫ້ຜົວເຈົ້ານັ້ນປະຄັບປະຄອງເບິ່ງແຍງກັນເນາະ. ໂດຍ. ມ້າງຮື້ອອກ ຊົດຊ່ອຍກັນ. ທາງນ້ອງໃຈດີຍັງບໍ່ທັນໄດ້ມາແຕ່ໂຮງຮຽນເນາະ. ໂດຍ. ໂອ້ 4 ໂມງປາຍແລ້ວພີ່ນ້ອງ. ເອົາ ອັນແຫຼະເນາະ ກະເລື່ອງລາວນີ້ເຂົ້າໃຈຜິດກັນເນາະ. ໂດຍ. ເອົາ ມີແຕ່ວ່າທາງອັນຄຳຫຼ້ານີ້ລາວກໍຢາກຂໍໂທດຂໍອະໄພທາງພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ ໂດຍ ພີ່ນ້ອງເນາະ. ເພາະວ່າເລື່ອງລາວທີ່ມັນເປັນພາບທີ່ແນວບໍ່ດີເນາະ ເມື່ອວານນີ້. ໂດຍ. ເອົາ ຊັ້ນເນາະ ເປັນຈັ່ງໃດກໍຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງ. ຖ້າຊິໄລ່ປະຫວັດມາກໍທາງຜູ້ເປັນຜົວນີ້ກໍເອົາເລື່ອງຢູ່ເນາະ ເອົາເມຍຫຼາຍຄົນນະ ຜ່ານມາ ໂອ້ ຜ່ານສຶກມາຫຼາຍເລີຍພີ່ນ້ອງເອີຍ. ກໍເລີຍເວົ້າໄປຫຼາຍມັນກໍຍາວເນາະ. ໂດຍ. ມີແຕ່ວ່າເປັນກຳລັງໃຈໃຫ້ເບິ່ງທາງຜູ້ນີ້ພີ້ແຫຼະພີ່ນ້ອງ ຫຼັກໆເລີຍກໍທັງແມ່ກັບລູກເນາະ. ໂດຍ. ເປັນນັ້ນກະ ເອົາ ອັນນີ້ເອົາຂະໜົມມາໄວ້ໃຫ້ທາງລູກຊາຍເຈົ້າຜູ້ນ້ອຍເດີ. ໂດຍ ເດີ ຂອບໃຈ. ໂດຍ ໂດຍ ໂດຍ. ໄປ ອັນນັ້ນເນາະ ດຽວເຮົາຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ຕິດຕາມເບິ່ງນຳກັນນີ້ແຫຼະພີ່ນ້ອງເອີຍເນາະ. ຂຶ້ນນຳພີ່ນຳນ້ອງ ທາງຜູ້ໃຫຍ່ໃຈບຸນເນາະ ຖ້າວ່າໃຫ້ຄວາມສົນໃຈ ປັບປຸງແບບໃດກະນີ້ແຫຼະພີ່ນ້ອງເນາະ. ທາງເຮົາກະມີແຕ່ນຳສະເໜີໃຫ້ພີ່ນ້ອງເບິ່ງນຳກັນ. ເອົາ ສູ້ໆເດີ ດຽວມາຢ້ຽມຢາມໃໝ່ເນາະ. ເອົາ ໂດຍ ສະບາຍດີເນາະ. ສະບາຍດີ. ເອົາ ກົດໄມມາໃຫ້ຜູ້ຊຽງໃຫ້ ມານັ່ງເຫງົາຢູ່ເນາະ. ໂອ້ຍ ພີ່ນ້ອງເອີຍ ນັ່ງເຫງົານ້ຳຕາຕົກໄຫ້ໂປະໆຢູ່ວ່າຊິ ໂອ້ຍ ພໍແຮງແລ້ວເນາະ. ເອົາ ຄ່ຳຄືນ ມື້ຄືນນີ້ກໍລາວຢ້ານພີ່ນ້ອງເອີຍ ເພິ່ນ ຊິເວົ້າກັນຍັງຢ້ານຢູ່ ກໍໄດ້ແຍກໄປນອນຢູ່ເຮືອນນ້າສາວເນາະ. ພຸ້ນລະ ເຮືອນນ້າສາວຢູ່ຫຼັງນັ້ນແຫຼະ. ເປັນເລື່ອງລາວຫິວເຂົ້າພີ່ນ້ອງ ເກີດຈາກຫິວເຂົ້າ ຫິວເຂົ້າແຮງກໍເລີຍຮ້າຍເມຍວ່າຊັ້ນ. ຕາມທີ່ເລົ່າມາກໍປະມານນີ້ແຫຼະພີ່ນ້ອງເນາະ. ມີແຕ່ວ່າກໍເລັກໆນ້ອຍໆເນາະ ຄ່ອຍເວົ້າຄ່ອຍຈາກັນ ຄ່ອຍຖຽງກັນ ຢ່າໃຫ້ຖືກໃຫ້ຕ້ອງກັນເນາະ. ແຕ່ວ່າຖ້າຊິບໍ່ຢູ່ນຳກັນແລ້ວກໍຄືວ່າຫັ້ນແຫຼະພີ່ນ້ອງເອີຍ ຕັດໂລດແຫຼະເນາະ ຄັນຊິເວົ້າກັນ ເວົ້າກັນໄປມັນກໍເມື່ອຍ. ເອົາ ອັນນີ້ຂຶ້ນຢູ່ກັບທາງຄອບຄົວທາງເຂົາເຈົ້າເນາະ ພີ່ນ້ອງ. ເຮົາກໍຕິດຕາມ ແລ້ວກໍເປັນກຳລັງໃຈ ແລ້ວກໍໃຫ້ພູດຄຸຍນຳກັນ ໃຫ້ປະຄັບປະຄອງຮັກແພງກັນຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ປະຮ້າງກັນແລ້ວ ມັນກໍເນາະ ຕ່າງຄົນກໍຕ່າງຮ້າງກັນ ມັນກໍຫຼາຍແລ້ວ ມັນກໍ ໂອ້ຍ ພີ່ນ້ອງເອີຍ ເລີ່ມມື້ເລີ່ມຊິເຖົ້າ ເລີ່ມຊິລົ້ມແລ້ວ ບໍ່ຕິເດ້ເນາະ. ຫັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ສະບາຍດີ.